ຍິນດີຕ້ອນຮັບເຂົ້າສູ່ລາຍການລາວໄດ້ ແລະ ມື້ນີ້ເຈນີ້ເອື້ອຍຊິມາອັບເດດຂ່າວສານເນາະ ໃຫ້ທຸກຄົນໄດ້ຮູ້ກັນໜ້ອຍໜຶ່ງ. ແມ່ນແລ້ວເນາະ ບອກໄດ້ເລີຍ ລາຍການເຮົານີ້ມີສາລະຫຼາຍເນາະ ເພາະວ່ານອກຈາກວ່າເຮົາມີຜະລິດຕະພັນດີໆມາແນະນຳແລ້ວ ເຮົາຈະມີເລື່ອງລາວດີໆມາບອກທ່ານຜູ້ຊົມພ້ອມເນາະ. ແຕ່ວ່າເອື້ອຍນຸ່ງນີ້ຮູ້ບໍ່ ປັດຈຸບັນນີ້ ນີ້ເລີຍເນາະ ໂລກຄວາມອ້ວນ ກິນຫຼາຍນ້ຳໜັກຂຶ້ນແບບນີ້ເນາະ ຖືວ່າອັນຕະລາຍໄດ໋ ເຜົາຜານບໍ່ດີເນາະ. ແມ່ນ ຄືແບບເອື້ອຍນຸ່ງນີ້ນີ້ຄົນຈ່ອຍເນາະ ເຈນີ້ກໍຄົນຈ່ອຍແບບນີ້ ແຕ່ວ່າເວລາທີ່ເຮົາກິນຫຍັງຫວານໆເຂົ້າໄປແບບນີ້ ມັນກໍຈະສະສົມເນາະ. ມື້ນີ້ບອກໄດ້ເລີຍວ່າພະຍາດ ຫຼືວ່າໂລກເນາະ ກໍຈະມີຢູ່ປະມານແປດໂລກທີ່ວ່າອັນຕະລາຍທີ່ສຸດເລີຍທ່ານຜູ້ຊົມ. ແມ່ນແລ້ວ ແປດໂລກນັ້ນເນາະ ຈະມີຫຍັງແດ່ ດຽວເຮົາໄປເບິ່ງກັນເລີຍ. ດຽວເຮົາມາເບິ່ງກັນ ໂລກທີ່ເກີດຈາກຄວາມອ້ວນມີໂລກອີ່ຫຍັງແດ່. ໜຶ່ງ ໂລກຫົວໃຈ, ສອງ ໂລກຫຼອດເລືອດສະໝອງ, ສາມ ໂລກຄວາມດັນໂລຫິດສູງ, ສີ່ ໂລກເບົາຫວານ, ຫ້າ ພາວະຢຸດຫາຍໃຈຂະນະທີ່ເຮົາຫຼັບ, ຫົກ ໂລກເຂົ່າເສື່ອມ, ເຈັດ ໂລກໜິ້ວໃນຖົງບີ, ແປດ ໂລກມະເຮັງ. ໂອ້ຍ ເອື້ອຍນຸ່ງນີ້ຟັງມາແລ້ວເນາະ ຕາມທີ່ເອື້ອຍນຸ່ງນີ້ເລົ່ານີ້ ບອກໄດ້ເລີຍວ່າເປັນຕາຢ້ານຫຼາຍເນາະ ເພາະວ່າໃນໂລກປັດຈຸບັນນີ້ເນາະ ຖືວ່າພະຍາດນີ້ຫຼາຍໆເນາະທ່ານຜູ້ຊົມເນາະ. ສະນັ້ນແລ້ວເຮົາມີວິທີແກ້. ມີວິທີແກ້ຈັ່ງໃດ? ແມ່ນເລີຍ ວ່າມື້ນີ້ເລີຍເນາະ ຖືວ່າຜະລິດຕະພັນໜຶ່ງເນາະ ທີ່ສາມາດນີ້ເລີຍປ້ອງກັນ ຫຼືວ່າແກ້ໄດ້ເນາະ ສຳລັບໃຜທີ່ວ່າຕ້ອງການລົດນ້ຳໜັກ ຫຼືວ່າມີອາການຕາມທີ່ວ່າເອື້ອຍນຸ່ງນີ້ເວົ້າມາເມື່ອກີ້ນີ້ເນາະ ນີ້ເລີຍ 2S ນີ້ ລັກສະນະກໍຈະເປັນແບບນີ້ເນາະ ເຊິ່ງເຈນີ້ໄດ້ຍິນມາອີກວ່າ ໂຕນີ້ມີສານສະກັດຈາກທຳມະຊາດ 100% ເລີຍ. ໂອ້ ໂຕນີ້ເລີຍແມ່ນບໍ່ທີ່ວ່າເຈນີ້ຫາກະສັ່ງມາ? ແມ່ນ. ໂອ້ ນີ້ ເອື້ອຍນຸ່ງນີ້ຕ້ອງໄປລອງ. ຕ້ອງລອງເນາະ. ແມ່ນ ເພາະວ່າເຖິງເຮົາຊິຈ່ອຍ ແຕ່ວ່າເຮົາກໍຍັງມີໄຂມັນສະສົມຢູ່ເດ້. ບາງຄົນຈ່ອຍຍັງເປັນເບົາຫວານເດີ. ໂຕນີ້ມັນດີຈັ່ງໃດແດ່ເຈນີ້? ໂຕນີ້ຫວາ ດຽວເຈນີ້ຈະມາບອກເລີຍວ່າມັນດີແນວໃດ. ດຽວເຈນີ້ຈະມາບອກຜະລິດຕະພັນຂອງ 2S ເນາະ ວ່າມີສານສະກັດຈາກອີ່ຫຍັງແດ່. ຜະລິດຕະພັນຂອງ 2S ເນາະ ເຊິ່ງວ່າມີສານສະກັດຈາກທຳມະຊາດ ແລະ ສານສະກັດຈາກໝາກເຜັດ, ລົດການສະສົມຂອງໄຂມັນໃໝ່, ສະຫຼາຍໄຂມັນເກົ່າ, ເລັ່ງການເຜົາຜານໄຂມັນ, ເສີມສ້າງກ້າມເນື້ອ, ລົດຄວາມຢາກອາຫານ ແລະ ເຮັດໃຫ້ຮູ້ສຶກອີ່ມດົນຂຶ້ນ, ຊ່ວຍກຳຈັດພິດໃນຮ່າງກາຍ. ອັນທີສອງ ສານສະກັດຈາກໝາກເລັ່ນ ມີສານຕໍ່ຕ້ານອະນຸມູນອິດສະຫຼະ, ຊ່ວຍລົດ ແລະ ຊະລໍການເກີດຮິ້ວຮອຍແຫ່ງໄວ, ຊ່ວຍບຳລຸງຜິວພັນໃຫ້ຊຸ່ມຊື່ນສົດໃສ, ບໍ່ແຫ້ງກ້ານ, ຊ່ວຍລົດອາການບວມນ້ຳໃນຮ່າງກາຍ, ຊ່ວຍປ້ອງກັນຜິວໄໝ້ຈາກແສງແດດ. ໂຕທີສາມ ສານສະກັດຈາກສົ້ມແຂກ ຊ່ວຍດຶງໄຂມັນສະສົມອອກມາໃຊ້ເປັນພະລັງງານ, ຊ່ວຍລົດການສະສົມໄຂມັນຕາມສ່ວນຕ່າງໆໃນຂອງຮ່າງກາຍ, ຊ່ວຍປ່ຽນໄຂມັນເປັນກ້າມເນື້ອ, ຊ່ວຍໃຫ້ຮູບຮ່າງຟິດກະຊັບ. ໂຕທີສີ່ ແອລຄານີທີນ ຊ່ວຍປ່ຽນໄຂມັນທີ່ສະສົມຢູ່ໃນສ່ວນຕ່າງໆຂອງຮ່າງກາຍໃຫ້ກາຍເປັນພະລັງງານ. ໂຕທີຫ້າ ວິຕາມິນຊີ ຊ່ວຍຕໍ່ຕ້ານອະນຸມູນອິດສະຫຼະ, ຊະລໍຄວາມແກ່ ແລະ ລົດການເກີດຮິ້ວຮອຍແຫ່ງໄວ. ໂຕທີຫົກ ໂຄເອັນໄຊ Q10 ເປັນສານຕໍ່ຕ້ານອະນຸມູນອິດສະຫຼະທີ່ມີຄວາມສຳຄັນຢ່າງຫຼາຍຕໍ່ການສ້າງພະລັງງານ, ຊ່ວຍລົດຮິ້ວຮອຍ ແລະ ຊະລໍການເສື່ອມຂອງເຊວຜິວ. ໂຕທີເຈັດ ໂຄຣມຽມອາມິໂນແອຊິດ ແຮ່ທາດທີ່ຈຳເປັນໃນຮ່າງກາຍ, ຊ່ວຍຄວບຄຸມລະດັບນ້ຳຕານໃນເລືອດ. ໂອ້ຍ ຟັງເຈນນີ້ມາເວົ້າແລ້ວ ໂອ້ຍ ບໍ່ຊື້ມາກິນບໍ່ໄດ້ເນາະ ເພາະວ່າອັນນີ້ເນາະ ທັງຊິເຮັດໃຫ້ເຮົາຫຸ່ນດີ, ສານສະກັດມາຈາກທຳມະຊາດ, ມີ ອຢ ຄົບຖ້ວນອີກເນາະ, ສາມາດຕວດສອບໄດ້ເລີຍ. ໂຕນີ້ນູນີຍົກໃຫ້ເປັນອັນດັບໜຶ່ງເລີຍເນາະ. ແມ່ນໃຜທີ່ວ່າຢາກຫຸ່ນດີ, ສຸຂະພາບດີແບບນີ້ເນາະ, ນູນີບອກເລີຍວ່າຊື້ມາໃຊ້ກັນເດີ. ກິນແລ້ວແຊບ, ຄຸນປະໂຫຍດກໍດີໆ. ຕ້ອງຝາກໄວ້ເລີຍເນາະ ກັບ 2S ເນາະ. ໃຜທີ່ວ່າສົນໃຈເນາະ ຢ່າລືມວ່າສາມາດຕິດຕາມກັນໄດ້ເນາະ ເພາະວ່າຕອນນີ້ມີຊ່ວງໂປຣໂມຊັນພິເສດເລີຍ. ມີໂປຣໂມຊັນພິເສດ. ອັນນີ້ກໍຄືແບບຂາຍຈັ່ງໃດແບບນີ້ເລີຍແມ່ນບໍ່? ໂອ້ ເພາະວ່າເນາະ ໃຜທີ່ວ່າຊື້ໄປຫ້າກ່ອງເນາະ ຈະແຖມໜຶ່ງ. ໂອ້ ແມ່ນແລ້ວ ຈາກລາຄາເນາະ ລາຄາປົກກະຕິແມ່ນ 2,940 ບາດ ແຕ່ວ່າຕອນນີ້ເນາະ ລົດເຫຼືອພຽງແຕ່ 1,990 ບາດເທົ່ານັ້ນ. ໂອ້ຍ ສຸດຍອດເລີຍເຈນນີ້. ແມ່ນແລ້ວ ຖືວ່າ ຄຸ້ມສຸດຄຸ້ມເລີຍ. ນີ້ເລີຍເນາະ ສອງກ່ອງສ່ຳນີ້ນີ້ ຖືວ່ານີ້ໄດ້ສອງກ່ອງແບບນີ້ເນາະ. ໂອ້ ແບບນີ້ເລີຍ ເປັນໂປຣໂມຊັນຂອງພວກເຮົາ. ຖ້າຊື້ໄປເນາະ ຖືວ່າມີທັງໝົດແມ່ນກິນໄດ້ປະມານ 2 ເດືອນ. 2 ເດືອນ. ແມ່ນແລ້ວ 60 ວັນນັ້ນເອງ. ໂອ້ຍ ໂປຣໂມຊັນສຸດພິເສດເລີຍ ກິນແລ້ວງາມ ກິນແລ້ວຫຸ່ນດີເນາະ ເປະເວີເລີຍ. ແມ່ນແລ້ວ ດີໆ ແບບນີ້ເນາະ ນູນີຄິດວ່າຄວນຈະຊື້ມາລອງເຈນນີ້ ເພາະວ່າອັນນີ້ເຈນນີ້ກໍຊື້ມາລອງແລ້ວແມ່ນບໍ່? ແມ່ນແລ້ວ. ອີກປະມານຈັກເດືອນເຈນນີ້ຊິຫຸ່ນດີ? ປ້າເນາະ ຈັກໜ້ອຍນີ້ແຫຼະເນາະ ອີກປະມານ 5-6 ມື້. ໂອ້ ແມ່ນແລ້ວ ເພາະວ່າຜະລິດຕະພັນຂອງເພິ່ນນີ້ບອກໄດ້ເລີຍວ່າ ກິນຕັ້ງແຕ່ທຳອິດແລ້ວຈະຮູ້ສຶກວ່າກະຊັບຂຶ້ນມາທັນທີ. ສຳລັບແມ່ນໃຜທີ່ວ່າຢາກຊື້ມາກິນເນາະ ຫຼືວ່າຢາກເປັນຕົວແທນຈຳໜ່າຍເນາະ ສາມາດເບິ່ງທາງດ້ານລຸ່ມນີ້ໄດ້ເລີຍ. ເນາະ ວ້າວ ສຸດພິເສດເລີຍເນາະ. ສະນັ້ນແລ້ວເນາະ ໃຜທີ່ວ່າ ຄືເອື້ອຍນູນີເວົ້າໄປເນາະ ຕ້ອງຝາກໄວ້ນຳເລີຍເນາະ ໃຜທີ່ວ່າສົນໃຈ ຫຼືວ່າຢາກເປັນຕົວແທນຈຳໜ່າຍ ຕ້ອງຢ່າລືມຕິດຕາມກັບໂປຣໂມຊັນນຳກັນເນາະ. ແລ້ວມື້ນີ້ເນາະ ຖືວ່າເຈນນີ້ກັບເອື້ອຍນູນີເນາະ ກໍມີເຄັດລັບດີໆແບບນີ້ມາຝາກມາຕ້ອນທ່ານຜູ້ຊົມທາງບ້ານກັນເນາະ. ຢ່າລືມວ່າຕ້ອງຕິດຕາມລາຍການຂອງເຮົາເດີ ວ່າຈະມີເຄັດລັບດີໆແນວໃດມາບອກຕໍ່. ສຳລັບມື້ນີ້ເຈນນີ້ພ້ອມດ້ວຍເອື້ອຍນູນີເນາະ ຕ້ອງຂໍລາໄປກ່ອນ. ບາຍບາຍ. ບາຍບາຍ.